ສະບາຍດີ ຈະມາແນະນຳກ່ຽວກັບໂຕເພິ່ນຊິເອົາຣີພອດຢູ່ຫຼັງບ້ານເນາະ. ປັດຈຸບັນນີ້ແມ່ນພວກເຮົາເປີດມາແລ້ວເນາະ. ບັດນີ້ຄືລູກຄ້າຈະຮູ້ວ່າ ບັດນີ້ບັງເອີນວ່າຢູ່ຫຼັງບ້ານ ຈະເວົ້າເລື່ອງຂອງເວັບໄຊຢູ່ບ່ອນໃດນີ້ເນາະ, ຕີເວັບໄຊໃສ່ ຫຼືວ່າມັນຈະຢູ່ໜ້າຈໍຄອມເນາະ, ມັນມີໂຕຂາຍ ແລ້ວເຮົາສາມາດ ຖ້າມັນບໍ່ເຫັນໂຕນີ້ເນາະ, ໂຕກີວີໂຕນີ້ ໂຕຫຼັງບ້ານນີ້ ເຮົາສາມາດກົດເຂົ້າບ່ອນອັນສາມຂີດໂຕນີ້ເນາະ. ເພື່ອຫຍັງ? ເພື່ອເອົາໄປຫາຜູ້ຈັດການລາຍງານນີ້ ໂຕນີ້ ແລ້ວມັນກໍຈະເດ້ງມາໜ້າຕາໂຕນີ້ເນາະ, ໜ້າຕາຂອງການຫຼັງບ້ານເນາະ. ໂຕນີ້ຄືກັນເນາະ ຫຼັງບ້ານເນາະ ອັນດຽວກັນນີ້. ເຮົາເບິ່ງໂຕນີ້ໃຫ້ມັນຖືກເນາະ ຊື່ເນາະ. ນີ້ແມ່ນຕົວຢ່າງພວກເຮົາເຮັດລອງໃຫ້ຊື່ເດີ. ໂຕນີ້ ຫຼັງຈາກນັ້ນມາແລ້ວ ເຮົາຈະມາເອົາຣີພອດໂຕການຂາຍທີ່ວ່າຍ້ອນຫຼັງ ປຣິ້ນບິນຄືນໃຫ້ລູກຄ້ານະເນາະ. ເຮົາຕ້ອງມາປຣິ້ນບິນຄືນໃຫ້ລູກຄ້າຊື່ໆ. ດຽວນີ້ເຮົາຈະປຣິ້ນບິນຄືນໃຫ້ລູກຄ້າ. ເຂົ້າພາສເວີດກ່ອນບັດໜຶ່ງ. ເຂົ້າໄປໂຕປຣິ້ນບິນຄືນໃຫ້ລູກຄ້ານີ້. ດຽວເຮົາອອກກ່ອນ ອອກຈາກລະບົບ. ໂຕນີ້ມວນ ຊື່ມວນ ຊື່ໂດເມນ ແຕ່ວ່າປົກກະຕິໂດເມນມັນກໍມີແລ້ວແຫຼະ. ເດ້ງຂຶ້ນມານີ້ ໂຕນີ້ພາສເວີດແມ່ນ 1 2 3 4 5 6 7 8. ອັນນີ້ແມ່ນຕົວຢ່າງເນາະ ຕົວຢ່າງທີ່ວ່າໂຕນີ້ລູກຄ້າເຂົ້າໄປແລ້ວ ເຂົ້າໄປແລ້ວເນາະ. ບັດນີ້ກໍລະນີໂຕນີ້ແມ່ນຢູເຊີໂຕທົດລອງ ພວກເຮົາຈະເຮັດ ຄືລູກຄ້າສາມາດເອົາປຣິ້ນບິນຄືນຍ້ອນຫຼັງໄດ້ເນາະ. ເຮົາສາມາດກົດເຂົ້າໄປໂຕນີ້ ໂຕລາຍການການຂາຍນີ້ເຂົ້າຫຼັງບ້ານເດີ. ມັນຈະມີສອງອັນເນາະ ໂຕນີ້ແມ່ນເຂົ້າການຫາການເງິນໜ້າບ້ານຂາຍເນາະ. ອັນນີ້ເຂົ້າໜ້າບ້ານຂາຍ ແຕ່ເຮົາຊິມາເນັ້ນເລື່ອງໂຕເອົາຣີພອດຄືນ ເອົາການຂາຍຄືນເນາະ ວ່າມື້ວັນທີເທົ່າໃດທີ່ວ່າລູກຄ້າຢາກປຣິ້ນບິນຄືນຫັ້ນເນາະ. ອັນນີ້ເປັນຕົວຢ່າງຊື່ໆ. ນີ້ເຫັນບໍ່ ເຮົາກັບເຂົ້າມາສາມຂີດຄືເກົ່າ ກັບໄປກັບມາແລ້ວເຂົ້າບ່ອນຜູ້ຈັດການນີ້ເນາະ. ແລ້ວບັດນີ້ເຮົາມາເບິ່ງຍ້ອນຫຼັງຄືນ ຍ້ອນຫຼັງຄືນວ່າ ສົມມຸດວ່າທຳທົດລອງການລາຍງານການຂາຍນີ້ ເຮົາມາຕິກເຂົ້າການຂາຍນີ້ເນາະ ເຂົ້າການຂາຍໂຕນີ້ ເຮົາສາມາດປຣິ້ນບິນຄືນໄດ້ເລີຍເນາະ. ດຽວນະ ເມື່ອສຸດທ້າຍຂອງການຂາຍເນາະ ໂຕນີ້ ໂຕນີ້ສາມາດຍ້ອນຫຼັງຄືນໄດ້ເນາະ ໂຕນີ້ປຣິ້ນຄືນໄດ້. ແລ້ວກໍຖືວ່າທຳທຸລະກຳສິນຄ້ານີ້ກໍໄດ້ ປຣິ້ນບິນຄືນໂຕນີ້ເນາະ. ໂຕນີ້ແມ່ນຕົວລາຍງານລວມ ໂຕນີ້ເນາະ ໂຕນີ້ແມ່ນທຸລະກຳນີ້ແມ່ນປຣິ້ນບິນໂຕນີ້ເນາະ. ເອົາໂຕນີ້ ເອົາໂຕນີ້ປຣິ້ນບິນຄືນເນາະ ປຣິ້ນບິນຄືນ. ສົມມຸດວ່ານີ້ເຮົາຢາກເອົາມື້ວັນທີເທົ່າໃດກໍແລ້ວແຕ່ ເຮົາຍ້ອນຄືນມາເນາະ ແຕ່ວັນທີ 27 ຫາວັນທີ 1 ມາເລີຍເນາະ ຫາມື້ນີ້ເລີຍ 27 ເລີຍ. ສາມາດປຣິ້ນເລືອກມື້ບິນໄດ້ ຈຳນວນເງິນມັນຈະຢູ່ນີ້. ກໍລະນີວ່າສົມມຸດວ່າດຽວນີ້ແມ່ນເງິນ ຂ້ອຍຕ້ອງການເງິນຄືນ 2 ລ້ານປາຍ ໂຕນີ້ຂອງວັນທີເທົ່ານີ້ ວັນທີ 20 ເນາະ ເຮົາກົດເຂົ້າໄປນີ້ ດັບເບິນຄລິກເຂົ້າໄປເລີຍກໍໄດ້. ດັບເບິນຄລິກເຂົ້າໄປແລ້ວມັນຈະມີໂຕລາຍລະອຽດປຣິ້ນບິນຄືນຢູ່ນີ້ເນາະ ໂຕນີ້ ເຮົາສາມາດປຣິ້ນບິນເລີຍ ເລື່ອນລົງມາລຸ່ມໆ ແລ້ວມັນຈະມີຄຳວ່າປຣິ້ນບິນຄືນໂຕນີ້ເນາະ ປຣິ້ນແລ້ວກໍປຣິ້ນ ສາມາດເອົາຄືນໄດ້ເລີຍເນາະ. ແລ້ວມັນຈະມີຄຳອິນວອຍບໍ່ ປ່ຽນໄປຟອມເກັບເງິນ ໂຕນີ້ ສົມມຸດເຮົາປຣິ້ນເລີຍ ເລືອກເອົາໂຕນີ້ ປຣິ້ນບິນຄືນ ມັນຈະອອກມາເປັນບິນໂຕເກົ່າ ໂຕທີ່ວ່າລູກຄ້າຢາກໄດ້ບິນນັ້ນແຫຼະເຈົ້າ. ນີ້ມັນຈະມາໂຕນີ້ເນາະ ອອກມາຫຼາຍໆໂຕຢູ່ 2 ລ້ານປາຍນີ້ ໂຕນີ້ເນາະ ມັນຈະມີຢູ່ປະມານ 2 ລ້ານປາຍ ໂຕບິນທີ່ວ່າປຣິ້ນຄືນຫັ້ນ ໂຕນີ້ເນາະ. ແລ້ວຕົວເຮົາຈະປຣິ້ນໂຕນີ້ກໍໄດ້ ປຣິ້ນບິນ ມັນຈະມີສອງອັນ ປຣິ້ນອິນວອຍເນາະ ອິນວອຍກໍປຣິ້ນເລີຍ ກົດປຣິ້ນແລ້ວກໍອອກປຣິ້ນປົກກະຕິເລີຍເນາະ. ອັນນີ້ມັນວິທີການປຣິ້ນບິນຄືນເນາະ ປຣິ້ນບິນຄືນລາຍລະອຽດກັນທັງເບິດທຸກຢ່າງ ໂຕນີ້ ໂຕນີ້ພວກເຮົາຈະເອົາ ອັນນີ້ແມ່ນຂັ້ນຕອນການເຊັດຄ່າ ພວກເຮົາເທົ່າໃດ ພວກເຮົາຈະເຊັດຄ່າໄດ້ລະເນາະ ເຊັດຄ່າຈຳນວນເງິນນີ້ ຖ້າບໍ່ໄດ້ແລ້ວກໍສາມາດເຮັດໂຕເລືອກນ້ອຍລົງນີ້ກໍໄດ້ ຕິກລົງນ້ອຍໆນີ້ກໍໄດ້ ມັນກໍນ້ອຍລົງ ນ້ອຍລົງ ນ້ອຍໂພດ ເອົາປະມານ 90 ມັນຈະເດ້ງຂຶ້ນມາເນາະ. ໂຕນີ້ ແລ້ວກໍກົດປຣິ້ນບິນເລີຍ ໂຕນີ້ກໍຖືວ່າແລ້ວເນາະ ມີແຕ່ວ່າ ແລ້ວກໍຖືວ່າຈົບໄປ ທີ່ວ່າລູກຄ້ານີ້ເພິ່ນກໍບັນທຶກຄືນເນາະ. ກໍຖືວ່າຂັ້ນຕອນທີ່ວ່າປຣິ້ນບິນຄືນ ວິທີການຄຳປຣິ້ນບິນເນາະ ບ່ອນນີ້ທຳທຸລະກຳບິນນີ້ ອັນນີ້ແມ່ນວິທີການເນາະ ທີ່ວ່າລູກຄ້າຢາກປຣິ້ນບິນຄືນ ເຈົ້າ. ມີແຕ່ວ່າໂຕນີ້ປະມານນີ້ ດຽວພວກເຮົາຈະສົ່ງລາຍລະອຽດໃຫ້ຄືນ.